ຄືຂີ່ໄປເຮົາໃສ່ສະລິງຂຶ້ນຕູບນ້ອຍ ຕູບຂາວໆ. ສະບາຍດີ. ອັນນີ້ຢູ່ໃສນໍ? ຢູ່ພູຜາມ່ານ. ພູຜາມ່ານ ພູຜາມ່ານນີ້ຢູ່ແຂວງໃດນີ້? ແຂວງຄຳມ່ວນ. ແຂວງຄຳມ່ວນ. ມັນຢູ່ຈຸດອັນນ່າ ຈຸດໃດຂອງການເດີນທາງ? ລະຫວ່າງໃດ? ປາກຊັນມາຫາທາງຫຼັກ 20 ຢູ່ຫວ່າງກາງ. ໂອ້ ຢູ່ລະຫວ່າງກາງເນາະ. ນີ້ເນາະ ຮ້ານເພິ່ນຕັ້ງດົນແລ້ວຫວາ? ດົນແລ້ວ. ພາໄປເລາະໜ້ອຍໜຶ່ງໄດ້ບໍ່? ມີຫຍັງແດ່? ຮ້ານກໍຈະມີຮ້ານ ຣີວິວ ຈະມີຮ້ານອາຫານ. ຮ້ານອາຫານນີ້ກ່ຽວກັບຫຍັງ? ຮ້ານອາຫານນີ້ມັນຈະມີປະເພດອາຫານຕາມສັ່ງຫວາ? ມີປະເພດອາຫານຕາມສັ່ງກໍມີ. ແລ້ວກໍມີທີ່ພັກ ທີ່ພັກຈະເປັນຢູ່ ໂອ້ ມີທີ່ພັກແດ່. ໂດຍ. ອໍ ອາດຈະບໍ່ເຫັນໝອກຫຼາຍ. ຈະບໍ່ເຫັນເນາະ. ໄປໄດ້ໄປໄດ້ມາກະມາແວະຊົມໄດ້ເນາະ. ປາດ ບັນຍາກາດບອກເລີຍວ່າດີດີເນາະພໍ່ເນາະ. ເປັນໃດພໍ່ ອາກາດໄດ້ບໍ່? ພຸ້ນນະ. ໂອ້ ບໍ່ເຫັນເລີຍ. ນ້ຳໝອກບໍ່ເຫັນ. ເຫັນແຕ່ໜ້ອຍດຽວ. ປາດໂທ້ ເຮົາຊິໄປຈັ່ງໃດເນາະ? ນີ້ເຫັນບໍ່ລະ? ມີທາງລົງມາເຫັນບໍ່? ໂອ້ ໄຕ່ໄປຕາມພູ. ແລ້ວມື້ໃດມັນຊິຮອດນີ້? ເນາະ. ໂອ້ ຄັນຢູ່ວັງວຽງນີ້ແຮ່ງຫຼາຍນີ້. ນີ້ຄືເພິ່ນມີບ່ອນໂຊວິວຢູ່ເທິງພຸ້ນນະ. ໂອ້ ທຸກຄົນນະ ຂາວໆ ຈອມຕົວະ. ມຸ້ງເດ້ເນາະ. ຕົວນີ້ແມ່ນບໍ່? ຂົວອູ່ອັນນັ້ນ ຂ້າມຂຶ້ນ ຂຶ້ນເທິງ. ໄປໃສລະ ພະນັກງານໄປໃສລະ? ຮະ? ມາພີ້ກ່ອນລູກ ມາພີ້ກ່ອນ. ອັນນີ້ກໍໄປໃສ? ທາງເມືອບ້ານເຮົານີ້ລະ ທາງໄປໃສ? ຢູ່ນີ້ຖ້າເດີ ຈະໄປຢູ່ນີ້ເດີ. ລູກໄປເດີ ລູກໄປເດີ. ນີ້ ທາງພຸ້ນເນາະ. ມັນໄປທາງໃດ? ມັນໄປແນວໃດ? ເດ້ ທຸກຄົນ ຮ້ານເພິ່ນກໍໄດ້ ອໍ ອອກແບບໄອເດຍກໍຈັບໆເນາະ. ກໍຈະມີຮ້ານອາຫານ ແລ້ວກໍຮ້ານແຫຼນງ່າໄປຈັກ ວັບໆ ວັບໆ. ເດີທຸກຄົນເນາະ ບັນຍາກາດກໍດີດີ. ອັນນີ້ມີຮອດກ່ອງຊອງໃຫ້ພ້ອມເນາະ ຈ່າຍເງິນ 5,000 ກີບ ເບິ່ງຊອງເບິ່ງໂຕລີງເນາະ ຈ່າຍເງິນຢູ່ເຄົາເຕີ. ແມ່ນໆ ມັນມີໂຕນັ້ນແຫຼະ ລູກ ຫາກບໍ່ເຫັນລູກ ມັນຢູ່ໂຕນັ້ນ. ແມ່ນ ອັນນັ້ນ ອັນນ່າ ສະລິງຢູ່ນີ້ມີຈັກຈຸດ? ແປດສາຍ. ບໍ່ ຄວາມໝາຍວ່າກ່ອນຊິໄປຮອດຫັ້ນ ມັນຊິມີຈັກຈຸດນີ້? ຈຸດໜຶ່ງ ສອງ ຈຸດ ສາມ ຫົກຈຸດ. ຫົກຈຸດ. ເຈົ້າໄດ້ໄປລະ? ຢູ່ໂຕນັ້ນ ຢູ່ໂຕນັ້ນມັນຈະມີອັນນັ້ນຫວາ? ໂຕນັ້ນມັນເປັນມຸ້ງຫວາ? ເປັນຕາໜ່າງຫວາ? ຂຶ້ນໄປນອນຢູ່ຫັ້ນຕິ? ຂຶ້ນໄປຍ່າງຫຼິ້ນ ໄປຖ່າຍຮູບ. ອັນ ໂຕນີ້ບໍ່ແມ່ນໂຕເປັນໜາມຫັ້ນຫວາ? ເຫັນເຂົາເຈົ້າຍ່າງໄປເປັນໜາມ ເຂົາເຈົ້າເອົາອອກ ແມ່ນໆ ອັນອອກຣີວິວນະ. ແມ່ນໆໆ ໂຕນັ້ນແຫຼະ. ໂອ້ ຍ່າງນຳເທິງຫັ້ນເດ້. ແມ່ນ. ອໍ ຄ່າຂ້າມນີ້ເທົ່າໃດ? ຄ່າຂ້າມໄປປະມານເທົ່າໃດ? ຜູ້ໜຶ່ງ 645,000. 645,000 ຄົນລາວຕິ? ໂດຍ. ຄັນຄົນຕ່າງປະເທດຕ່າງຫາກຕິ? ຄົນຕ່າງປະເທດ ກໍຄືກັນນະ? ໄດ້ຄືກັນ. ໃຫ້ທຸກຄົນ 650,000 ເນາະ. ໂດຍ. ຂ້າມໄປພຸ້ນ. ໂອ້ ກໍເປັນຕາຂ້າມໄປຢູ່ໄດ໋ເນາະ. ມັນແຮງ ໂຕນັ້ນຈະເປັນຂົວ ໂຕນັ້ນຈະເປັນຕາໜ່າງ. ໂອ້ ໂຕນີ້ ນີ້ບໍ? ມັນຈະເປັນຂົວນີ້ຫວາ? ຂົວ. ແມ່ນໆ ໂຕນັ້ນເປັນຂົວ. ຂົວຫຍັງລະນີ້? ຂົວໄມ້ ເປັນສະພານບໍ່? ຂົວເປັນຂົວຍ່າງ. ໂຕນີ້ມັນຈະເປັນຕາໜ່າງບໍ່? ໂດຍ ຈະເປັນຕາໜ່າງ ບໍ່ມີຫຍັງຈັບ. ເຮົາຈະເຫັນ ເຮົາຈະເບິ່ງທາງໃດມັນຈຶ່ງຊິເຫັນດີນີ້? ນີ້ ທາງນີ້ເນາະ. ໂອ້ ທາງນີ້ເຫັນດີ. ບໍ່ແມ່ນຂົວ ບໍ່ແມ່ນຂົວແກ້ວຕິນີ້? ມັນຂົວຕາໜ່າງຊື່ຕິ? ເປັນຕາໜ່າງຊື່ໆ. ເດ້ທຸກຄົນ ໂອ້ ໄປໄດ້ ແຕ່ຕ້ອງໄດ້ຂີ່ສະລິງ. ໄດ້ຂີ່ສະລິງ. ຄວາມໝາຍວ່າມື້ໃດແດດຈຶ່ງອອກໄປໄດ້. ໂດຍ. ຄັນມື້ໃດຝົນຕົກລະຢ້ານ. ແມ່ນ. ເພື່ອຄວາມປອດໄພເນາະ. ອັນນີ້ກໍເປັນຮ້ານກາເຟຂອງເພິ່ນ. ມີອາຫານຄົບຊຸດເນາະ ຢູ່ນີ້ເນາະ ກາເຟຄົບຊຸດ ກາເຟຍັງແຊບກວ່າໝູ່ຢູ່ນີ້. ມັນຕ້ອງມີກາເຟແຊບເນາະ. ເປົ້າ ໄອເດຍດີຂະໜາດ ເອົາໄມ້ໄຜ່ມາເຮັດອັນນັ້ນເປັນອັນນີ້ເລີຍ. ອໍ ງາມ ງາມ ງາມ. ອາເທີກິນຫຍັງ ອາເທີ? ງາກິນຫຍັງງາ? ກາເຟ ສັ່ງກາເຟ. ກາເຟຍັງຢູ່ລົດຍັງບໍ່ໝົດ ຊື້ມາແຕ່ວຽດ. ສະບາຍດີ. ເອົາກິນຫຍັງກະສັ່ງເພິ່ນແມ່. ກິນນ້ຳຫຍັງ ນ້ຳສົ້ມບໍ່ ນ້ຳອີ່ຫຍັງ ມີບໍ່ ນ້ຳໝາກໄມ້. ມີເບຍເນາະ. ມິວ ເອີຍ ມິວ ມາເບິ່ງ ມິວ ເບິ່ງ ເບິ່ງຂະໜົມແມ່. ນີ້ກາເຟບໍ່ນີ້? ກາເຟເພິ່ນມີສາມຊ່ອງ. ອັນນີ້ກໍຈະເປັນໂຊນຂະໜົມເນາະ ໂຊນຂະໜົມເພິ່ນ ຂະໜົມ. ເຮັດກ້ວຍໃຫ້ແດ່ໜຶ່ງ ກັບບ້ານລະ ຊິນັ່ງກິນ. ໂອ້ຍ ເອົາກັບຊະ ກັບບ້ານຊະ ຫໍ່ໃຫ້ເລີຍກໍໄດ້. ເກັບກ້ວຍອັນໜຶ່ງ. ໂອ້ ອັນນີ້ກໍເປັນຂອງແຕ່ກີ້ຢູ່ແນ່ນອນເນາະ ໜ້າຈະເປັນປີ 90 ເນາະ ແມ່ນບໍ່? ເນີ້ຍ ແລ້ວບໍ່ກິນຫຍັງລະ? ຂ້ອຍວ່າ ຍັງມັນຢາກເດີ ແຂກມາຫຼາຍເດີທຸກຄົນ ເຕັມລົດພຸ້ນເນາະ ແຂກກໍເຂົ້າຕະຫຼອດ. ໄປ ຕອນນີ້ເຮົາຊິອອກເມືອ ເມືອທ່າເດີ. ເອົາ ອອກເມືອທ່າກໍໄດ້ນະ. ຄົນມາຫຼາຍເນາະ ຄົນມາທ່ຽວຫຼາຍ. ຮະ? ກຳລັງເສືອໂຄ່ງ. ວ່າກິນແລ້ວຈະໄດ້ຊິຢູ່ ໄດ້ປົວຫຍັງທາດລົ້ມ. ທາດລົ້ມ ອັນທາດຂອງຜູ້ຊາຍຕິນີ້. ອາຍຸຫຼາຍແລ້ວ ເຈົ້າກໍຊື້ມາກິນພຸ້ນນະ. ກຳລັງເສືອໂຄ່ງ. 48 ພັນ ນະ ແລ້ວນະ. ບາຍບາຍເດີ ຜູ້ຈັດການທຸກຄົນ. ຂອບໃຈ ມື້ໜ້າຊິມາໃຊ້ບໍລິການໃໝ່. ໃຜໄດ້ໄປໄດ້ມາກໍຝາກເດີ ຝາກຮ້ານນີ້. ມາແວ່ຫຼິ້ນນຳເດີ. ຢູ່ທີ່ ພູຜາມ່ານ ຈຸດຊົມວິວພູຜາມ່ານ ເມືອງຄູນຄຳ ແຂວງຄຳມ່ວນ. ຊັ້ນເລີຍ ໂອເຄເລີຍ ໄປ. ຂອບໃຈ. ບິນລີ້ໄປເບິ່ງຕິດຕາມເຮົາອີກເດີ ບິນລີ້ສະຕູດິໂອເດີ. ຖ່າຍຄລິບເຮັດ ເອົາ ໄປເລີຍ ໄປເລີຍ ຍ່າງ ຍ່າງ ຍ່າງ. ເຮີ້ຍ ເຮີ້ຍ ໂອ້ ນີ້ ອັນນີ້ຜູ້ພາໄປວະນີ້ ຜູ້ພາໄປອັນນັ້ນທີ່ນີ້ ຜູ້ພາຂີ່ສະລິງວະນີ້. ໂອ້ ມື້ນີ້ປິດເນາະ. ມື້ນີ້ປິດ ເນື່ອງຈາກວ່າຝົນຟ້າເນາະ ຟ້າບໍ່ອຳນວຍ. 4 ໂມງກໍ 4 ໂມງ 5 ໂມງກໍປິດ. 4 ໂມງ 5 ໂມງປິດຕິ? ແລ້ວເລີ່ມເປີດຈັກໂມງນີ້ອ້າຍ? 7 ໂມງ 8 ໂມງ 8 ໂມງ 8 ໂມງ. ມັນ ເຮົາໄປເຮົາຈະເຫັນເນາະ. ຖ້າ ເຮົາຂໍຖາມອ້າຍແດ່ ເຮົາໄປນີ້ມັນມີຈັກຈຸດນີ້ອ້າຍ ສະລິງນີ້? ຄືຂີ່ໄປຫາສະລິງຂຶ້ນຕູບນ້ອຍນະ. ຕູບຂາວໆນະ. ອໍ ຂອງຕູບຂາວກໍຂີ່ອອກມາພີ້ແລ້ວມາພີ້. ມັນມີຈັກເສັ້ນທັງໝົດ? ສາມ ສາມຈຸດຕິ? ສາມຈຸດ ສາມຈຸດ. ແມ່ນລະ ຈຸດຍາວໄປເລີຍ. ແມ່ນລະ ຕົວທີ່ວ່າໄປຮອດອັນນ່າ ມັນມີຕົວອັນຂົວຫັ້ນເດ້ ສາມຈຸດບໍ່ ຫຼືວ່າໄປເລີຍຕະຫຼອດເລີຍ? ອໍ ສາມຈຸດ. ສາມຈຸດແມ່ນບໍ່? ແລ້ວກໍກັບມາ ກັບມາກູເຮືອນ. ລະ ລາຄາເດ້? ລົງໄປ ລົງໄປລະ ໄປລົງໄປສຸດຫັ້ນລະ ຂີ່ຍ່າງຂົວອູ. ໂອ້ ຍ່າງຂົວອູ. ຍ່າງຂົວອູແລ້ວຂຶ້ນອັນນ່າ ຕູບຂາວໆຫັ້ນ. ໂອ້ ຄວາມໝາຍ ເຮົາໄດ້ຂີ່ສະລິງພໍນັ້ນລະ ຈະໄດ້ຍ່າງຂົວອູໄປອີກ. ຍ່າງຂົວອູ. ຂົວອູ 100 ແມັດ. ຂົວອູ 100 ແມັດພຸ້ນນະ. 100 ແມັດ. 100 ແມັດແລ້ວກໍຂຶ້ນຜາຕູບນະ. ຜາຕູບກໍກ່ຽວມາຂີ່. ຫ້ວຍ ຄັນເຮົາມານີ້ກາງຄືນນີ້ມັນກໍເມື່ອຍເຕີບເນາະ. ມາ ສົມມຸດວ່າເຮົາ ສົມມຸດວ່າກາງຄືນເນາະ ລົງ ຄັນເຮົາມາຕອນຊ່ວຍ 12 ໂມງນີ້ ໃຊ້ເວລາຈັກຊົ່ວໂມງນີ້? ໃຊ້ເວລາ 2 ຊົ່ວໂມງ. ເຮົາໃຊ້ເວລາ 2 ຊົ່ວໂມງໃນການເດີນທາງເນາະ. 2 ຊົ່ວໂມງເລີຍທຸກຄົນ. ນີ້ ຈະມີອີ່ຫຍັງເດ້ ຈຸດພິເສດຢູ່ຫັ້ນ ໃຫ້ເບິ່ງນີ້? ມີແຕ່ ຄັນແມ່ນຍ່າງຄົວກໍມີແຕ່ໂຕນີ້ແຫຼະ ໂຕຂີ້ຄຸງນີ້ແຫຼະ. ມັນເຫັນຫວາ? ເຫັນ. ໂອ້ ເຫັນ ມັນກໍເຫັນ ມັນເຫັນ ມັນກໍອອກມາ ມັນກໍອອກມາເນາະ. ມັນແກ້ວມັນກວ້າງເດ້. ແກ້ວມັນກວ້າງ. ເຮົາໃຊ້ເວລາ 2 ຊົ່ວໂມງໃນການເດີນທາງເນາະ ແຕ່ຕອນນີ້ໄປຮອດພຸ້ນເນາະ. ອັນ ເຮົາຂໍຖາມອ້າຍເດ້ ລາຄາເດ້ ສ່ວນລາຄາເດ້ ຕໍ່ຄົນ? 1,000 ປາຍບາດ. 1,000 ປາຍບາດເນາະ ຕໍ່ຄົນເນາະ. ໄລ່ສະເລ່ຍປະມານ 600,000 ເນາະ 600,000 ປາຍເນາະ 600,000 ປາຍ 700,000. ເອົາ ໂອເຄ ໂອເຄ ຂອບໃຈອ້າຍເດີ ບາຍບາຍ ມື້ໜ້າພົບກັນໃໝ່. ທຸກຄົນນະ ໃຜໄດ້ໄປໄດ້ມາກະມາແວ່ເດີເນາະ. ນີ້ ພູຜາມ່ານ ໂອ້ ຄັກໆໆໆ. ນີ້ ບາຍບາຍອ້າຍ. ໂດຍ ຂອບໃຈເດີ. ໂອ້ ຄັກຫຼາຍໆ ທຸກຄົນ ຈຸດຊົມວິວ ຈຸດຂີ່ສະລິງ. ຄັນຖ້າເຮົາຢູ່ດົນນີ້ ເຮົາຍັງຊິຣີວິວໃຫ້ເພິ່ນຫຼາຍເນາະ ທຸກຄົນເນາະ. ພຸ້ນ ຕອນນີ້ເຮົາກໍຊິໄດ້ອອກເມືອ ທຸກຄົນ ເຮົາຊິໄດ້ເມືອແລ້ວ ເມືອກັນເດີ ອອກເດີນທາງກ່ອນ. ບາຍບາຍ ບາຍບາຍ. ລົດເຮົານີ້ເຕັມແຕ່ຕຸກກະຕາແລ້ວຕອນນີ້. ບາຍບາຍເດີ.